ບາຍດີເນາະ, ມື້ນີ້ແອດມິນຈະມາສືບຕໍ່ເນາະ ກ່ຽວກັບເມື່ອກີ້ເຮົາລົງທະບຽນເວັບໄຊ USGS ແລ້ວເນາະ, ແລ້ວບັດນີ້ແອດມິນຈະມາສອນວິທີການໂຫຼດເດັມເນາະ ຫຼືວ່າໂຫຼດພາບຖ່າຍຕ່າງໆຢູ່ໃນເວັບໄຊຫັ້ນເນາະ. ເຮົາກະພິມໃສ່ Google ເລີຍເນາະ USGS ເນາະ. ແລ້ວຫຼັງຈາກນັ້ນໃຫ້ເຂົ້າໄປທີ່ Earth Explorer ນີ້ເນາະ. ແອດມິນກະຮູ້ແຕ່ວິທີໂຫຼດ ແຕ່ວິທີການໃຊ້ແທ້ໆກະບໍ່ຮູ້ເນາະ. ຖ້າຜູ້ໃດມີແລກປ່ຽນກະແລກປ່ຽນນຳກັນເນາະ. ເມື່ອກີ້ເຮົາລົງທະບຽນໄປແລ້ວເນາະ, ບັດນີ້ເຮົາຈະມາລັອກອິນເນາະ, ເຮົາ register ໄປແລ້ວ. ໃຫ້ໃສ່ຊື່ເຮົາເລີຍ ທີ່ເຮົາລັອກອິນເມື່ອກີ້ເນາະ, ລະຫັດຜ່ານ ໃຫ້ເຮົາ sign in ເຂົ້າໄປ. ໂອເຄເນາະ, ຖ້າມັນໄດ້ແລ້ວມັນຈະເປັນຮູບຮ່າງຕົວນີ້ເນາະ, ຈະມີໂປຣໄຟລ໌ຂອງເຮົາເນາະ. ເນາະ ວິທີການໂຫຼດກໍງ່າຍໆເນາະ, ໃຫ້ເຮົາພຽງໄປເລືອກສະຖານທີ່ທີ່ເຮົາຈະໂຫຼດ. ຄືຕົວຢ່າງວ່າເຮົາໂຫຼດຢູ່ປະເທດລາວຊະເນາະ, ຢາກໄດ້ເດັມຢູ່ປະເທດລາວເນາະ, ກໍໃຫ້ເຮົາຊູມເຂົ້າໄປ. ເນັດອາດຈະຊ້າແດ່ເນາະ, ໃຫ້ຄ່ອຍເຂົ້າໄປເນາະ. ຄືຕົວຢ່າງວ່າເຮົາຢາກໄດ້ແຖວອ່າງນ້ຳງື່ມນີ້ຊະເນາະ, ຢາກໄດ້ເດັມແຖວອ່າງນ້ຳງື່ມນີ້. ເຮົາກະຂີດກ້ອມເອົາເນາະ, ມັນສູງສຸດມັນໄດ້ 30 ເມັດ, ເຮົາບໍ່ຕ້ອງຕິກຫຼາຍເນາະ. ຫຼັງຈາກນັ້ນ ໃຫ້ເຮົາເຂົ້າມາທີ່ Dataset ເນາະ. ຫຼັງຈາກນັ້ນໃຫ້ເຮົາມາ ເຮົາຈະໂຫຼດເດັມເນາະ, ມັນຈະມີຫຼາຍໆພາບຖ່າຍໃຫ້ເຮົາເນາະ, ເຮົາຈະເຂົ້າໄປທີ່ Elevation Digital Elevation ເນາະ, ເດັມມັນຈະຢູ່ໃນນີ້ເນາະ, ແລ້ວມາເລືອກເອົາ Raster Global DEM ເນາະ. ມັນຈະຖາມວ່າເຈົ້າຕ້ອງການເລືອກເອົາແທ້ບໍ່ເນາະ. ໂອເຄ ຫຼັງຈາກນັ້ນແມ່ນໃຫ້ເຮົາເລື່ອນຂຶ້ນໄປເນາະ, ໃຫ້ເຮົາມາ Research ເລີຍເນາະ, ມັນຈະ ໝ່ອງໃດທີ່ມີເດັມແລ້ວມັນຈະເສີດໃຫ້ເນາະ. ເດ້ເນາະ, ເຮົາຈະລອງຢຽບເບິ່ງ. ເດ້ເນາະ, ເປັນແຜ່ນດຽວເລີຍ, ແຜ່ນບັກໃຫຍ່ໆເລີຍເນາະ. ເຫັນບໍ່? ເດັມໂຕນີ້ຈະແມ່ນ ເຮົາຈະລອງເບິ່ງລາຍລະອຽດນຳກັນເນາະ ວ່າເດັມໂຕນີ້ມັນຊິມີລາຍລະອຽດແນວໃດ. ຄລິກໃສ່ມັນເລີຍເນາະ, ຄລິກໃສ່ ມັນຈະໂຊລາຍລະອຽດ. ນີ້ Projection Geography Raster ໄຟລ໌ 17 ເມັກເນາະ. ນາມສະກຸນ GeoTIFF ເປັນ TIFF ເນາະ. ໂຕນີ້ແອດມິນກໍບໍ່ເກັ່ງປານໃດເນາະ. ນີ້ເຮົາກໍຊິມາໂຫຼດເນາະ. ໃຫ້ເຮົາ ວິທີການໂຫຼດ ໃຫ້ເຮົາມາຕິກໃສ່ທີ່ນີ້ເລີຍເນາະ, ມັນຈະບອກໃຫ້ Download Option ເນາະ. ແນ່ເນາະ, ເຮົາຈະດາວໂຫຼດເອົາເລີຍ. ແລ້ວມັນຈະຖາມວ່າໃຫ້ຕົກລົງຂໍ້ຍອມຮັບເນາະ. ໂອເຄແລ້ວເນາະ, 16 ເມັກ, ແອດມິນຊິລອງໂຫຼດ. ມັນກະຂຶ້ນຢູ່ກັບເນັດແຕ່ລະຄົນເນາະ ວ່າຊິໄວຫຼືຊິຊ້າ. ເນາະ. ສຳລັບວິທີການດາວໂຫຼດເນາະ ກະໝົດພຽງແຕ່ເທົ່ານີ້ເນາະ. ເວລາມີວິດີໂອໃໝ່ແລ້ວ ແອດມິນຈະມາສອນຕື່ມອີກເນາະ ເພື່ອລໍຖ້າໂຕນີ້ໂຫຼດແລ້ວເນາະ. ເວັບໄຊ ສາມາດຕິດຕາມ ມີບົດຮຽນໃໝ່ໆຫຼາຍໆເນາະ. bunthawi-it.com ເນາະ. ເຂົ້າໄປເລີຍ ນີ້ເນາະ ນີ້ເນາະ ເປັນເວັບໄຊຂອງແອດມິນເອງ. ມັນຈະມີໂປຣແກຣມຫຼາຍໆໃຫ້ເຮົາໂຫຼດເນາະ ຫຼືວ່າມີບົດຮຽນ ອາດຈະເປັນບົດຮຽນຫຍັງຕ່າງໆ ມີໂປຣແກຣມເນາະ ໃຫ້ເຮົາໂຫຼດ. ນີ້ກໍແມ່ນບົດຮຽນເນາະ ວິທີການເອົາພາບຖ່າຍ ຄືເຮົາລໍຖ້າໂຕນີ້ເນາະ.